ຕອນນີ້ແມ່ນຍັງຕັ້ງເຟສບໍ່ໄດ້ເນາະນ້ອງເນາະ. ແມ່ນ. ຄັນນ້ອງໄດ້ເບີນ້ອງມາໃສ່ ນ້ອງຊິຕັ້ງເຟສ ນ້ອງຊື່ເນາະ ຊື່ວ່າແນວໃດ ຊື່ເຟສເນາະ? ຍັງບໍ່ຮູ້. ຮະ? ຍັງບໍ່ຮູ້. ຍັງບໍ່ຮູ້ຊ້ຳເນາະ. ແຕ່ວ່າຂຽນຕົວລາວນີ້ໄດ້ເນາະ ອ່ານເປັນເນາະ. ແມ່ນ. ຂຽນໄດ້ ຂຽນໄດ້ ອ່ານໄດ້ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນວ່າຍັງບໍ່ຮູ້ວ່າຊິຕັ້ງຊື່ເຟສນ້ອງວ່າແນວໃດ. ເຟສເກົ່ານ້ອງຊື່ແນວໃດ? ເຟສເກົ່ານ້ອງ ນ້ອງເບວບໍ່? ແມ່ນ. ນ້ອງເບວເນາະ ແມ່ນບໍ່? ອັນນີ້ຊິເອົາ ຊິເຮັດບໍ່ໄດ້ເນາະ ຊື່ເຟສນ້ອງ ນ້ອງບາງທີນ້ອງຊິວ່າ ນ້ອງເບວລັກດຽວ. ຖ້າ FC ຕ້ອງການທີ່ຈະຕິດຕໍ່ຫານ້ອງ ກໍສາມາດຕິດຕໍ່ຫາໄດ້ບໍ່ນ້ອງ? ໄດ້. ໄດ້ເນາະ. ແມ່ນ. ນ້ອງກໍເປີດໃຈໃຫ້ FC ຜູ້ໜຸ່ມໂສດຢູ່ບໍ່ນ້ອງ? ເປີດໃຈໃຫ້ຢູ່ບໍ່? ເປີດໃຈໃຫ້. ເປີດໃຈໃຫ້ເນາະ. ແມ່ນ. ໜ້າຕາເດ ບໍ່ໄດ້ຈຳກັດບໍ່ ຫຼືວ່າແນວໃດ? ບໍ່ກ່ຽວບໍ່? ບໍ່ກ່ຽວ. ອາຍຸເດຊະ? ບໍ່ກ່ຽວ. ບໍ່ກ່ຽວເນາະ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ມື້ນີ້ກະຢູ່ກັບຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າພີ່ນ້ອງເອີຍເນາະ. ມື້ນີ້ບ່າວຜູ້ໄທຊິພາ FC ໄປຫາສາວເບວເນາະ ຫຼືວ່ານ້ອງເບວເນາະພີ່ນ້ອງ ກັບນ້ອງກາຕີ້ເນາະພີ່ນ້ອງ. ບໍ່ຮູ້ນ້ອງເພິ່ນຢູ່ເຮືອນຫຼືບໍ່ພີ່ນ້ອງເອີຍເນາະ. ຕອນນີ້ບ່າວຜູ້ໄທກະເດີນທາງມາຮອດເຮືອນຂອງນ້ອງແລ້ວເນາະ ແຕ່ວ່າຍັງບໍ່ທັນເຫັນນ້ອງເພິ່ນເນາະພີ່ນ້ອງ. ດຽວບ່າວຜູ້ໄທຊິໄປຫາເນາະ ຢູ່ໃນເຮືອນນ້ອງເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກະມາຮອດໝູ່ບ້ານຂອງນ້ອງແລ້ວພີ່ນ້ອງເອີຍ. ງຽບປຶດເນາະພີ່ນ້ອງເອີຍ ມີແຕ່ສຽງລົມ ງຽບຢູ່ເນາະ. ແຕ່ວ່າເຫັນນ້ອງເພິ່ນແລ້ວ ເຫັນນ້ອງເພິ່ນລົງມາພີ້ແລ້ວພີ່ນ້ອງ. ນ້ອງເພິ່ນກວາດຢູ່ຕູບນີ້ ນ້ອງເພິ່ນຊິພານັ່ງຫຼິ້ນຢູ່ນີ້ລະພີ່ນ້ອງ. ນ້ອງເພິ່ນກວາດຢູ່. ອາກາດກໍຮ້ອນໆ ພີ່ນ້ອງເອີຍ ອາກາດຮ້ອນແຮງເນາະ ແດດຮ້ອນ ຮ້ອນແຮງພີ່ນ້ອງເອີຍ. ນີ້ຈະເປັນບ່ອນ ຈຸດບ່ອນເຂົາເຈົ້ານັ່ງຫຼິ້ນແຫຼະພີ່ນ້ອງ ເປັນຕູບບ່ອນນັ່ງເຢັນເນາະ. ໜ້າຈະແມ່ນຢູ່ເພິ່ນເຮັດບ່ອນເຮັດຢູ່ເຮັດກິນເດ້. ນ້ອງເພິ່ນເອົາສາດລົງມາ. ໂອ້ ສະບາຍດີນ້ອງເບວ. ສະບາຍດີ. ຢູ່ເຮືອນຄົນດຽວບໍ່ມື້ນີ້? ແມ່ນ. ພໍ່ແມ່ນ້ອງໄປໃສ? ແມ່ນ້ອງໄປໃສ? ລົກມັນແລ້ວ. ລົກມັນ ກົນມັນ. ນ້ອງບໍ່ໄດ້ອອກບໍ່? ບໍ່. ຍັງຫຼາຍບໍ່? ຍັງຫຼາຍ. ມັນຍັງຫຼາຍເນາະ. ແມ່ນ. ຢູ່ເຮືອນຄົນດຽວ? ແມ່ນ. ພີ່ນ້ອງ ພໍ່ແມ່ ແມ່ເພິ່ນກັບອັນສາວກະເດ້ຊະ ສາວກະຕີ້ໄປໃສ? ກົນມັນແລ້ວ. ກົນມັນ. ແມ່ນ. ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນເຂົ້າທ່ຽງແລ້ວເນາະ. ແມ່ນ. ພີ່ນ້ອງ ນ້ອງເພິ່ນຢູ່ເຮືອນເນາະ. ມື້ນີ້ບ່າວໄທເອົາໂທລະສັບມາພີ່ນ້ອງເອີຍ ໂທລະສັບສາວເບວເນາະ ເພາະວ່າບ່າວໄທໄປໃຫ້ເຂົາເຈົ້າປົດລັອກໄດ້ເບິດແລ້ວພີ່ນ້ອງ. ມີແຕ່ຊິໃຫ້ນ້ອງເອົາມາໃສ່ເລີຍພີ່ນ້ອງ ໃສ່ລະຫັດໃໝ່ເບິ່ງ. ເບີນ້ອງກໍມີບໍ່? ເບີນ້ອງຍັງບໍ່ມີບໍ່? ຍັງບໍ່ໄດ້ບໍ່ເບີ? ຍັງ. ໂອ້ ແຕ່ຕ້ອງໄດ້ໃສ່ເບີໃໝ່ເດ້ນີ້ ເບີເນັດໃໝ່ເດ້. ເບີເກົ່າ. ເບີເກົ່າ ເບີເກົ່າມີ. ໂທລະສັບນ້ອງ. ຢູ່ໂທລະສັບນ້ອງ. ແມ່ນ. ເບີຢູ່ໂທລະສັບນ້ອງບໍ່? ແມ່ນ. ຄັນໄດ້ເບີເກົ່າກໍໄດ້ ໃສ່ເບີເກົ່າກໍໄດ້ ຄັນເຮົາເອົາເບີເກົ່າມາໃສ່. ເບີເນັດບໍ່? ບໍ່ແມ່ນເບີເນັດເນາະ. ມື້ນີ້ອ້າຍເອົາມາສົ່ງໂທລະສັບ ຊິໄດ້ໃຊ້ໂທລະສັບໃຫ້ນ້ອງເນາະ. ດີໃຈບໍ່ນ້ອງ? ດີໃຈ. ດີໃຈເນາະ. ແມ່ນ. ມື້ນີ້ບ່າວໄທກະມາສົ່ງໂທລະສັບເນາະ ມາປົດລັອກໃຫ້ນ້ອງເບວແລ້ວເນາະ ແຕ່ວ່າມີແຕ່ບ່າວໄທກະຊິມາສົ່ງໃຫ້ນ້ອງໃຊ້ຕາມປົກກະຕິຂອງນ້ອງເນາະພີ່ນ້ອງ ເພື່ອໃຫ້ FC ຜູ້ທີ່ຢາກຕິດຕໍ່ຫານ້ອງ FC ຊິຕິດຕໍ່ຫານ້ອງນີ້ ຕິດຕໍ່ໄດ້ບໍ່ນ້ອງ? ໄດ້. ໄດ້ເນາະ. FC ທ່ານໃດທີ່ຈະຕິດຕໍ່ຫານ້ອງກໍສາມາດທັກຫານ້ອງໄດ້ເນາະພີ່ນ້ອງເນາະ. ນ້າບ່າວຈະໄປໃສ? ໄປຍິງນົກ. ໄປຍິງນົກ. ແມ່ນ. ໄປຍິງນົກກັບໃຜ? ເຈົ້າກໍມີບໍ່? ຄົນບ້ານໃຕ້ບໍ່? ບໍ່ແມ່ນ. ເຫັນລາວຊວນອ້າຍໄປສາລະວັນ ໄປຕາໂອ້ຍມື້ນີ້. ຕາໂອ້ຍ. ລາວຊວນອ້າຍໄປ. ຄືບໍ່ໄປ? ອ້າຍຄາວຽກ ຍັງບໍ່ໄດ້ໄປ. ລາວຊວນອ້າຍໄປ ກໍເລີຍບໍ່ໄດ້ໄປຊ້ຳ. ມື້ນີ້ກະອ້າຍກະມາສົ່ງໂທລະສັບໃຫ້ນ້ອງ ກະບໍ່ມີຫຍັງເນາະ ມີແຕ່ມາເອົາຕາມໃຈ FC ເພິ່ນເນາະ ນ້ອງເບວເນາະ. ແມ່ນ. ມາສົ່ງໂທລະສັບ ກະດົນແລ້ວພີ່ນ້ອງເອີຍ ບ່າວໄທມາແປງແລ້ວ ແປງແລ້ວພັດ ນ້ອງບໍ່ຈື່ລະຫັດ ກໍເລີຍໄດ້ເອົາໂທລະສັບເມືອແປງໃຫ້ນ້ອງຄືນພີ່ນ້ອງເອີຍ. ປົດລັອກໃຫ້ນ້ອງກໍສຳເລັດແລ້ວພີ່ນ້ອງເອີຍ. ມີແຕ່ໃຫ້ນ້ອງຕັ້ງຫຼິ້ນເຟສຫຼິ້ນລາຍ ແລ້ວກໍມີແຕ່ໃຫ້ FC ເພິ່ນຕິດຕໍ່ຫານ້ອງເນາະ. ເອົາ ຫຼິ້ນເບິ່ງໂທລະສັບ ຢ່າໃສ່ລະຫັດຍາກເດີບັດນີ້ ໃສ່ລະຫັດຍາກແລ້ວຈະລືມລະຫັດອີກ. ບໍ່ແມ່ນລືມບໍ່ຈັກຫຼິ້ນ ບໍ່ແມ່ນລືມເບິດແລ້ວບໍ່ຫຼິ້ນໂທລະສັບ ຍັງບໍ່ລືມບໍ່? ຍັງບໍ່ລືມ ຍັງຫຼິ້ນໄດ້ຢູ່ເນາະ. ແມ່ນ. ດີໃຈແຮງບໍ່ນ້ອງ? ດີໃຈ. ດີໃຈແຮງເນາະ. ແມ່ນ. ຂອບໃຈ FC ເພິ່ນແດ່ ເອົາ ຂອບໃຈ ເອົາ ຂອບໃຈ FC ເພິ່ນແດ່ ທີ່ແປງໂທລະສັບໃຫ້. ຂອບໃຈ FC ເດີທີ່ແປງໂທລະສັບໃຫ້. ຂອບໃຈ FC ເດີທີ່ແປງໂທລະສັບໃຫ້. ຊິໃຫ້ FC ຕິດຕໍ່ຫາເນາະ. ແມ່ນ. FC ທີ່ສົນໃຈນ້ອງເບວກໍສາມາດທັກຫາໄດ້ພີ່ນ້ອງເອີຍເນາະ. ຖ້າ FC ຕ້ອງການທີ່ຈະຕິດຕໍ່ຫານ້ອງ ກໍສາມາດຕິດຕໍ່ຫາໄດ້ບໍ່ນ້ອງ? ໄດ້. ໄດ້ເນາະ. ແມ່ນ. ນ້ອງກໍເປີດໃຈໃຫ້ FC ຜູ້ໜຸ່ມໂສດຢູ່ບໍ່ນ້ອງ? ເປີດໃຈໃຫ້ຢູ່ບໍ່? ເປີດໃຈໃຫ້. ເປີດໃຈໃຫ້ເນາະ. ແມ່ນ. ໜ້າຕາເດ ບໍ່ໄດ້ຈຳກັດບໍ່ ຫຼືວ່າແນວໃດ? ບໍ່ກ່ຽວບໍ່? ບໍ່ກ່ຽວ. ອາຍຸເດຊະ? ບໍ່ກ່ຽວ. ບໍ່ກ່ຽວເນາະ. ແມ່ນ. ຈິດໃຈເນາະສຳຄັນເນາະ. ແມ່ນ. ນ້ອງເພິ່ນວ່າຈິດໃຈສຳຄັນກວ່າເດ້ພີ່ນ້ອງ. ສະແດງວ່າໜ້າຕາ ເງິນຄຳນີ້ອາຍຸບໍ່ກ່ຽວເນາະ. ແມ່ນ. ສຳຄັນທີ່ໃຈເນາະນ້ອງເນາະ. ແມ່ນ. ຖ້າຮັກກໍມາຢູ່ນຳກັນໄດ້ກໍໂອເຄແມ່ນບໍ່? ແມ່ນ. ຖ້າລົມກັນຖືກໃຈກໍລົມໄດ້ເນາະນ້ອງເນາະ. ໄດ້. ພີ່ນ້ອງ ໜຸ່ມໄທໜຸ່ມລາວພີ່ນ້ອງເອີຍ ທີ່ສາມາດຢາກຕິດຕໍ່ ຢາກທັກຫາ ຢາກລົມນ້ອງ ກໍສາມາດທັກໄດ້ພີ່ນ້ອງເອີຍ. ນ້ອງເພິ່ນວ່າເປີດໃຈໃຫ້ໜຸ່ມໂສດທັກໄດ້ເນາະພີ່ນ້ອງ. ຜູ້ບ່າວກໍມາຫຼິ້ນນຳຢູ່ບໍ່ແຕ່ລະມື້ນ້ອງ? ບໍ່ມີ. ບໍ່ມີເນາະ. ແມ່ນ. ມັນເປັນບ້ານແນວໃດວະ ຈັ່ງວ່າບໍ່ມີຜູ້ບ່າວມາຫຼິ້ນນຳ? ມັນຢູ່ໄກບໍ່ນ້ອງ ຫຼືວ່າເຂົາບໍ່ຮູ້? ເຂົາເຈົ້າບໍ່ຮູ້ບໍ່ເນາະ? ແມ່ນ. ສົງໄສເຂົາບໍ່ຮູ້ວ່າມີຜູ້ສາວຢູ່ນີ້ເນາະ. ແມ່ນ. ໂອ້ ໂຕ ເພາະວ່າບ້ານນີ້ມັນຢູ່ລຶກລັບນະພີ່ນ້ອງເອີຍ. ມັນຢູ່ເຂົ້າມາ ມັນມີແຕ່ປ່າເລີຍພີ່ນ້ອງ ສັງເກດຢູ່ທາງຂ້າງນີ້ ມີປ່າບົງເບິດນີ້. ດົນອ້າຍບໍ່ມາ ເປັນຈັ່ງໃດ ສະຖານະຍັງໂສດຢູ່ບໍ່ນ້ອງ? ໂສດ. ຍັງໂສດຢູ່ເນາະ. ແມ່ນ. ສາວກະ ອັນນີ້ຊະ ສາວກະກໍຍັງໂສດຢູ່ບໍ່ລາວ? ຍັງໂສດ. ຍັງໂສດເນາະ ບໍ່ມີຜູ້ບ່າວບໍ່ມາຫຼິ້ນນຳລາວ? ບໍ່ມີ. ຊິນ້ອງນອນນຳກັນບໍ່ນ້ອງ? ແມ່ນ. ນອນນຳກັນທຸກຄືນເນາະ. ແມ່ນ. ດົນໆມາເທື່ອໜຶ່ງພີ່ນ້ອງເອີຍ. ໂອ້ຍ ມາຍາມໃດກໍຍັງງາມຄືເກົ່າພີ່ນ້ອງ ນ້ອງເບວນະ. ຍິ້ມງາມຄືເກົ່າພີ່ນ້ອງ ໜ້າຮັກ ໜ້າຮັກພີ່ນ້ອງ. ມາສຸດທ້າຍກໍຍັງງາມຄືເກົ່າພີ່ນ້ອງ ເບິ່ງທາງໃດກໍຍັງງາມພີ່ນ້ອງ. ນ້ອງເບວເນາະ ຍັງບໍ່ຮູ້ ນ້ອງບໍ່ຮູ້ບໍ່ວ່ານ້ອງງາມ? ມັນຂີ້ຮ້າຍບໍ່ໄດ້ງາມ ຂີ້ຮ້າຍບໍ່ງາມ. FC ວ່າງາມແນ່ນອນ FC ວ່າຖາມຫາບໍ່ດົນປານໃດວ່າຊິໄປຖ່າຍນ້ອງເບວວ່າຊັ້ນ. ມື້ນີ້ກໍມາຫານ້ອງເບວຄືເກົ່າພີ່ນ້ອງ. ນ້ອງກະເພິ່ນກໍບໍ່ໄດ້ຢູ່ນຳຊ້ຳເນາະ ນ້ອງເນາະ. ມາຫາເພິ່ນ ນ້ອງເພິ່ນກໍຢູ່ເຮືອນພີ່ນ້ອງ. ນ້ອງຢູ່ເຮືອນຕະຫຼອດບໍ່ນ້ອງ? ສອງສາມມື້ນີ້ແຫຼະນ້ອງຢູ່ເຮືອນ ສອງສາມມື້ແລ້ວ. ຄັນນ້ອງອອກໄປເຮັດວຽກເຮັດຫຍັງ? ເຮັດວຽກຫຍັງ? ຮະ? ກົ່ນມັນບໍ່ນ້ອງເຮັດ ຄັນອອກ? ແມ່ນ ກົ່ນມັນ. ກົ່ນມັນກະຫຼຸບເນາະ ໂລໜຶ່ງເທົ່າໃດດຽວນີ້? ບໍ່ຮູ້ ບໍ່ຮູ້ເລີຍ. ໃຜແກ່ໄປຂາຍ? ນ້າບ່າວ ນ້າບ່າວບໍ່ແກ່ ໃສ່ລົດໄຖບໍ່? ແມ່ນ. ນ້ອງກໍໄດ້ຢູ່ບໍ່ເງິນໄປກົ່ນມັນ? ບໍ່ ເຂົາບໍ່ໃຫ້ບໍ່? ແມ່ນ ເຂົາຊິຊື້ເຂົ້າ. ເອີ ເຂົາຊິຊື້ເຂົ້າ. ເປັນໃດໂທລະສັບນ້ອງ ຫຼິ້ນໄດ້ແລ້ວບໍ່? ໄດ້ ໄດ້ແລ້ວເນາະ. ແມ່ນ ສະບາຍແລ້ວບັດນີ້ເນາະ ຖ້າມີ FC ຕິດຕໍ່ຫາ ຫຼືວ່າມີຜູ້ບ່າວຕິດຕໍ່ຫາເນາະ ສະບາຍເນາະນ້ອງເນາະ. ແມ່ນ ແຕ່ກີ້ບໍ່ມີຜູ້ຕິດຕໍ່ມາແລ້ວຍາກເນາະນ້ອງເນາະ. ແມ່ນ ບໍ່ມີໂທລະສັບແລ້ວຍາກພີ່ນ້ອງເອີຍ ເພາະວ່າຢູ່ເຂດນອກແບບນີ້ແມ່ນ ຖ້າບໍ່ມີໂທລະສັບມັນຍາກຊິຕິດຕໍ່ຫາກັນເນາະນ້ອງເນາະ. ຕອນນີ້ແມ່ນຍັງຕັ້ງເຟສບໍ່ໄດ້ເນາະນ້ອງເນາະ. ແມ່ນ. ຄັນນ້ອງໄດ້ເບີນ້ອງມາໃສ່ ນ້ອງຊິຕັ້ງເຟສ ນ້ອງຊື່ເນາະ ຊື່ວ່າແນວໃດ ຊື່ເຟສເນາະ? ຍັງບໍ່ຮູ້. ຮະ? ຍັງບໍ່ຮູ້ ຍັງບໍ່ຮູ້ຊ້ຳເນາະ. ແມ່ນ ແຕ່ວ່າຂຽນຕົວລາວນີ້ໄດ້ເນາະ ອ່ານເປັນເນາະ. ແມ່ນ. ຂຽນໄດ້ ຂຽນໄດ້ອ່ານໄດ້ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນວ່າຍັງບໍ່ຮູ້ວ່າຊິຕັ້ງຊື່ເຟສນ້ອງວ່າແນວໃດ. ເຟສເກົ່ານ້ອງຊື່ແນວໃດ? ເຟສເກົ່ານ້ອງ ນ້ອງເບວບໍ່? ແມ່ນ ນ້ອງເບວເນາະ ແມ່ນບໍ່? ອັນນີ້ຊິເອົາ ຊິເຮັດບໍ່ໄດ້ເນາະ ຊື່ເຟສນ້ອງ ນ້ອງບາງທີນ້ອງຊິວ່າ ນ້ອງເບວລັກດຽວ ໂອ້ຍ ນ້ອງເບວ ນ້ອງຊິຕັ້ງເອງບໍ່ ຫຼືວ່າຊິໃຫ້ນ້ອງກະຕັ້ງໃຫ້? ໃຫ້ນ້ອງກະ ໃຫ້ກະຕັ້ງໃຫ້. ແມ່ນ. ນ້ອງຕັ້ງເອງບໍ່ເປັນບໍ່? ບໍ່ເປັນ ບໍ່ເປັນ ຕັ້ງເຟສບໍ່ເປັນເນາະ. ແມ່ນ. ນ້ອງເພິ່ນວ່າຊິໃຫ້ນ້ອງກະຕິເພິ່ນມາຕັ້ງໃຫ້ພີ່ນ້ອງ. ຍັງໂບງຢູ່ນ້ອງ ອັນ ຕັດມື້ນັ້ນຊິນ້ອງ ອັນນັ້ນບໍ່ ຂູດເບິດແລ້ວບໍ່? ແມ່ນ ຂູດເບິດແລ້ວ ຂາຍເບິດແລ້ວ. ຂາຍແລ້ວ. ໄດ້ເທົ່າໃດ? ບໍ່ຮູ້ ບໍ່ຮູ້ເລີຍ. ແມ່ນ. ຂອງພໍ່ເຖົ້າເອົາເບິດເນາະ. ແມ່ນ. ພໍ່ເຖົ້າໄວ້ຊື້ເຂົ້າເນາະ. ພີ່ນ້ອງ ນ້ອງເພິ່ນຮັບຈ້າງແບບວ່າຂູດຢາງໂບງກໍບໍ່ໄດ້ເອົາເງິນເດ້ພີ່ນ້ອງເອີຍ. ອັນນີ້ແມ່ນຢາງໂບງເບິດຢູ່ທາງຫຼັງນ້ອງນີ້ ຢາງໂບງເບິດແລ້ວພີ່ນ້ອງ ແຕ່ວ່າເປັນຂອງພໍ່ເຖົ້າເພິ່ນເນາະ ວ່າເພິ່ນກໍອາໄສແບບວ່າຂູດເນາະ ຮັບຈ້າງແບບວ່າເພິ່ນຂາຍແລ້ວເພິ່ນກໍຊິໄດ້ຊື້ເຂົ້າ ຊື້ເຂົ້າໃຫ້ເນາະ. ຊື້ເຂົ້າໃຫ້ເນາະ ພີ່ນ້ອງເນາະ. ອັນນ່າ ຊຸນ້ອງບໍ່ໄດ້ຕັດໜຶ່ງບໍ່? ບໍ່ ພັກກ່ອນ. ພັກແລ້ວ. ບໍ່ໄດ້ຕັດເລີຍເນາະ ບັດນີ້ເນາະ ຫຼືວ່າຕັດອີກ? ແລ້ວກົ່ນມັນກໍຕັດອີກ. ໂອ້ ແລ້ວກົ່ນມັນກ່ອນຊິຕັດອີກເນາະ. ແມ່ນ. ມື້ນີ້ໄດ້ຈັກລົດແລ້ວ ໄປເຂົ້າໄປກົ່ນມັນ? ລົດໜຶ່ງ. ໄດ້ລົດໜຶ່ງແລ້ວ. ໃຜແກ່ມາ? ນ້າບ່າວ. ມ່ວນບໍ່? ແມ່ນ ນ້າບ່າວແຕ່ບ້ານແຊນ. ມີນ້າບ່າວມາອີກ. ມີນ້າບ່າວມາແກ່ໃຫ້ເນາະ. ພີ່ນ້ອງ ອັນນັ້ນນ້ອງເບວ ອັນ ຊິນ້ອງກົ່ນມັນນີ້ ກົ່ນມັນຊິນ້ອງເອງບໍ່? ກົ່ນມັນຊິນ້ອງເອງບໍ່ ຫຼືວ່າມັນ ມັນເອື້ອຍ ມັນນ້າບ່າວ. ມັນນ້າບ່າວເນາະ. ກົດມັນນ້າບ່າວ ແຕ່ວ່າແມ່ໄປຊ່ອຍ ໄປຊ່ວຍເນາະ. ແມ່ນ. ໄປຊ່ວຍເຂົາເຈົ້າເນາະ. ໄປຊ່ວຍເອົາແຮງກັນ. ມັນຊິນ້ອງຍັງບໍ່ໄດ້ກົນບໍ່? ແມ່ນ. ຍັງບໍ່ໄດ້ກົນ ແຕ່ວ່ານ້ອງໄດ້ຢູ່ເຮືອນຜູ້ດຽວເນາະມື້ນີ້. ແມ່ນ. ບໍ່ໄດ້ຢູ່ຜູ້ດຽວ ໄດ້ຢູ່ກັບບ່າວຜູ້ໄທເນາະ. ຢູ່ສອງຄົນເນາະມື້ນີ້ເນາະ. ແມ່ນ. ຢູ່ສອງຄົນກັບບ່າວຜູ້ໄທພີ່ນ້ອງ ແຕ່ວ່າຄົນອື່ນແມ່ນໄປສວນໝົດແລ້ວພີ່ນ້ອງເອີຍ. ມີແຕ່ບ້ານນີ້ແຫຼະ. ຢູ່ພຸ້ນກໍຈະເປັນເຮືອນສາວກະຕິ ຢູ່ພຸ້ນພີ່ນ້ອງ ສາວກະຕິເນາະ ເຮືອນສາວກະຕິ. ສ່ວນເຮືອນຂອງສາວເບວກໍແມ່ນຢູ່ທາງນີ້ ນີ້ແຫຼະ ເປັນອ້ອມຮອບຂອບຕາບ້ານ. ກໍມີແຕ່ສີ່ຫຼັງເນາະນ້ອງເນາະ ສາມຫຼັງເນາະ ສີ່ຫຼັງ ສີ່ຫຼັງຄາພີ່ນ້ອງເອີຍ. ອາກາດໜາວຢູ່ບໍ່ກະຕອນແລງໆ? ໜາວ ບໍ່ ໜາວບໍ່? ດຽວມື້ແລງນ້ອງເພິ່ນວ່າຊິພາບ່າວຜູ້ໄທໄປອາບນ້ຳພີ່ນ້ອງເອີຍ. ບໍ່ແມ່ນນ້ອງເພິ່ນຊິໄປອາບນ້ຳ ບໍ່ແມ່ນຊິພາບ່າວຜູ້ໄທອາບນ້ຳພີ່ນ້ອງ. ນ້ອງເພິ່ນວ່າຊິອາບນ້ຳພີ່ນ້ອງເອີຍ. ດຽວລໍຖ້າເບິ່ງຄລິບຕໍ່ໄປເນາະພີ່ນ້ອງ. ຄລິບໃຫ້ນ້ອງເພິ່ນໄປອາບນ້ຳກັບສາວກະຕິພີ່ນ້ອງ. ສາວກະຕິເພິ່ນໄປກົນມັນຢູ່ພີ່ນ້ອງ. ມື້ໃດວ່າງໆ ຊິນ້ອງ ເຄີຍໄປຢູ່ບໍ່ ໄປສອນໜຽວ? ເຄີຍ. ສອນຢູ່ໃສ? ຢູ່ອັນນັ້ນບໍ່? ແມ່ນ. ຢູ່ເຊນັ້ນບໍ່? ແມ່ນ. ພາບ່າວຜູ້ໄທໄປແດ່ເດີມື້ໜ້າເດີ. ໂດຍ. ໄປບໍ່? ໄປ. ເອີ ໄປພີ່ນ້ອງເອີຍ. ຊິພາ ມື້ໜ້ານ້ອງເພິ່ນວ່າຊິພາບ່າວຜູ້ໄທໄປສອນໜຽວພີ່ນ້ອງ. ເອົາຫຼາຍໆໂລດນ້ອງເນາະ. ແມ່ນ. ເອົາເຕັມຄຸໂລດເນາະ. ເຄີຍໄດ້ຫຼາຍຢູ່ບໍ່? ຫຼາຍ. ມື້ໃດວ່າງໆເຮົາໄປເນາະ. ສະບາຍ ຕ້ອງຕັ້ງເຟສໄວ້ເດີ ແຊັດຊວນບ່າວຜູ້ໄທເດີ. ໂດຍ. ແລ້ວກໍຊວນ FC ໄປນຳເນາະ ແລ້ວກໍໃຫ້ FC ເບິ່ງໄປນຳກັນເນາະພີ່ນ້ອງເນາະ ວ່າຊິໄດ້ຫຼາຍຫຼືບໍ່ ໄປສອນໜຽວພີ່ນ້ອງ. ແມງລະງຳພີ່ນ້ອງ ພາສາໄທແມ່ນກໍລະງຳບໍ່ ແມງລະງຳນີ້ລະພີ່ນ້ອງ. ນ້ອງເພິ່ນວ່າຊິພາໄປ ຫຼາຍແນວຫຼາຍທາງຢູ່ ນ້ອງເພິ່ນວ່າຊິພາໄປພີ່ນ້ອງ ແຕ່ວ່າບ່າວຜູ້ໄທບໍ່ມີເວລາໄປເນາະນ້ອງເນາະ. ບໍ່ມີເວລາມາຫານ້ອງກະເລີຍ ນ້ອງເບວເລີຍພີ່ນ້ອງ. ດົນໆມາເທື່ອໜຶ່ງພີ່ນ້ອງເອີຍ ບໍ່ມີເວລາເຮັດຫຍັງພີ່ນ້ອງ. FC ເພິ່ນກໍຖາມຫາຫຼາຍຢູ່ພີ່ນ້ອງ. ນ້ອງກິນເຂົ້າຍັງ? ກິນຍັງ? ກິນເຂົ້າຍັງຕອນທ່ຽງ? ກິນກັບຜັກ ໄຂ່ມົດແດງ. ໄຂ່ມົດແດງ. ໂອ້ ແຊບນະ ໄຂ່ມົດແດງເນາະ. ໃຜໄປແຍ່? ນ້ອງໄປແຍ່? ແຍ່ຢູ່ແຄມບ້ານນີ້ບໍ່? ໄດ້ຫຼາຍບໍ່? ບໍ່ຫຼາຍ. ຫຼາຍ. ນ້ອງເພິ່ນວ່າກິນກັບໄຂ່ມົດແດງພີ່ນ້ອງ. ສຸດຍອດລະ ອາຫານຢູ່ບ້ານໆເຮົາແຊບເດ້ພີ່ນ້ອງ. ໄຂ່ມົດແດງ ກິນຄົນດຽວອີກແມ່ນບໍ່? ກັບນ້ອງສາວກິນ. ແມ່ວາຍຸ. ໂອ້ ກິນກັບແມ່ວາຍຸ. ແມ່ວາຍຸກໍໄປກົດມັນບໍ່? ບໍ່ ລາວເມືອແລ້ວ. ລາວເມືອແລ້ວ ໄດ້ຢູ່ເຮືອນຜູ້ດຽວເນາະ ພີ່ນ້ອງເອີຍ. ມາຫາສາວເບວ ສາວຄົນງາມ ບໍ່ມີຜູ້ບ່າວມາລົມຈັກເທື່ອເພິ່ນນະ ເພາະວ່າຜູ້ບ່າວບໍ່ຮູ້ວ່າມີຜູ້ສາວຢູ່ນີ້ເນາະ. ມັນໄກແດ່ພີ່ນ້ອງເອີຍ ມັນໄກຈາກໝູ່ບ້ານເນາະພີ່ນ້ອງ. ແລ້ວກະບ້ານນ້ອງເພິ່ນກະເຂົ້າມາລຶກລັບອີກພີ່ນ້ອງ. ເພິ່ນກະບໍ່ໄດ້ເຄີຍມີຜູ້ບ່າວເນາະ ຈົນຮອດອາຍຸເທົ່າໃດ 16 ບໍ່ 17 16 ປີເພິ່ນເນາະພີ່ນ້ອງ. ເພິ່ນວ່າຍັງບໍ່ເຄີຍລົມຜູ້ບ່າວເນາະ ເພາະວ່າບໍ່ມີຜູ້ບ່າວມາຫຼິ້ນນຳພີ່ນ້ອງເອີຍ. ເພິ່ນກະອາໄສຢູ່ກັບແມ່ສອງຄົນພີ່ນ້ອງ ຢູ່ໃນເຮືອນ ຢູ່ກັບແມ່ນ້ອງສອງຄົນພີ່ນ້ອງ. ນ້ອງກະຄິດຢາກມີຜູ້ບ່າວຢູ່ບໍ່ນ້ອງ? ຢາກ. ຄິດຢາກມີບໍ່? ແມ່ນ. ຄິດຢາກມີຢູ່ເນາະ ແຕ່ວ່າບໍ່ມີຜູ້ລົມເນາະ. ແມ່ນ. ເອີ ນ້ອງເພິ່ນວ່າຄິດຢາກມີຢູ່ ຄິດຢາກເປີດໃຈໃຫ້ຜູ້ບ່າວຢູ່ເນາະ. ແມ່ນ. ຢາກມີຜູ້ບ່າວມາລົມຢູ່ເພິ່ນວ່າພີ່ນ້ອງ. ແຕ່ວ່າບໍ່ມີຜູ້ມາລົມພີ່ນ້ອງ. ຖ້າວ່າມີຜູ້ລົມຜູ້ມັກນີ້ ຄິດຢາກເອົາຜົວຢູ່ບໍ່ນ້ອງ? ຍັງ. ຍັງບໍ່ຄິດເນາະ ຍັງບໍ່ຄິດຢາກໄດ້ຜົວເນາະ. ແມ່ນ. ແຕ່ວ່າຢາກມີຜູ້ລົມນີ້ຢາກມີຢູ່ເນາະ. ແມ່ນ. ແບບວ່າຢາກມີຜູ້ລົມ ລອງເບິ່ງໃຈກັນໄປພີ່ນ້ອງ. ແຕ່ວ່ານ້ອງຍັງບໍ່ຄິດຢາກມີຜົວ ຫຼືວ່າຍັງບໍ່ຢາກມີຄອບຄົວພີ່ນ້ອງ. ນ້ອງພ້ອມເປີດໃຈໃຫ້ FC ຫຼືວ່າຄົນທົ່ວໄປລົມໄດ້ເນາະນ້ອງເນາະ. ແມ່ນ. ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍນະພີ່ນ້ອງ ມີແຕ່ມາເອົາໂທລະສັບໃຫ້ນ້ອງເນາະ ທີ່ FC ເພິ່ນສ້ອມໃຫ້ນ້ອງ ແລ້ວກະກັບບ່າວໄທໄປປົດລັອກໃຫ້ນ້ອງພີ່ນ້ອງເອີຍ ກະສຳເລັດແລ້ວພີ່ນ້ອງເອີຍ. ມື້ນີ້ບ່າວໄທກະມາມອບໂທລະສັບໃຫ້ນ້ອງຫຼິ້ນເນາະພີ່ນ້ອງ. ດີໃຈແຮງເນາະນ້ອງເນາະ. ແມ່ນ. ທີ່ໄດ້ຫຼິ້ນໂທລະສັບແມ່ນບໍ່? ແມ່ນ. ຢ່າລືມແຊັດກັບ FC ເດີ. ໂດຍ. FC ອັນທັກຫາແລ້ວກໍຢ່າລືມຕອບ ຢ່າລືມຕອບ FC ໃດ. ໂດຍ. ສະນັ້ນ FC ເພິ່ນຊິຮ້າຍບ່າວຜູ້ໄທເພິ່ນ ໂອ້ຍ ສ້ອມໃຫ້ແລ້ວເພິ່ນບໍ່ຕອບ FC ແລ້ວ FC ເພິ່ນຊິບໍ່ນັ້ນແຫຼະ ບໍ່ເຊື່ອ ແລ້ວກໍຊິຮ້າຍບ່າວຜູ້ໄທແລ້ວບາດນີ້ເນາະ ນ້ອງເບວເນາະ. ເອົາ ມາຮອດນີ້ບ່າວໄທກະຊິຂໍປິດຄລິບເລີຍພີ່ນ້ອງເອີຍເນາະ ເພາະວ່າບ່າວໄທກະຊິໄດ້ກັບເຮືອນກ່ອນພີ່ນ້ອງເອີຍເນາະ. ຕອນນີ້ກະປະມານ 2 ໂມງແລ້ວພີ່ນ້ອງ ກະຊິຂໍປິດຄລິບ ແລ້ວກະເມືອປະນ້ອງກ່ອນ ນ້ອງເບວເນາະ. ໂດຍ. ຂອບໃຈ FC ເພິ່ນອີກເທື່ອໜຶ່ງແດ່ ເວົ້າເປັນຢູ່ບໍ່? ເອົາ ເວົ້າບໍ່ເປັນ. ເວົ້າບໍ່ເປັນ. ຮູ້ແຕ່ວ່າດີໃຈເນາະ. ແມ່ນ. ແຕ່ວ່າຂອບໃຈນີ້ບໍ່ເປັນເນາະ ເວົ້າອວຍພອນບໍ່ເປັນເນາະນ້ອງ ແມ່ນບໍ່? ແມ່ນ. ພີ່ນ້ອງ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ຂອບອົກຂອບໃຈທາງຜູ້ໃຫຍ່ໃຈດີ ແລ້ວກະທີ່ສ້ອມໂທລະສັບໃຫ້ນ້ອງເນາະພີ່ນ້ອງເນາະ. ຂໍໃຫ້ຈົ່ງມີສຸຂະພາບແຂງແຮງ ກະຖືກຫວຍລວຍເລກເດີພີ່ນ້ອງເດີ FC ທີ່ແປງໂທລະສັບໃຫ້ນ້ອງເນາະພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບ່າວໄທກະຊິຂໍປິດຄລິບເລີຍພີ່ນ້ອງ. ເອົາ ບາຍບາຍ FC ແດ່ນ້ອງ. ບາຍບາຍ. ຍິ້ມຫວານໜ່ອຍ ນີ້ພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກບ່າວໄທມາມອບໂທລະສັບໃຫ້ນ້ອງເບວ ແລ້ວກະມາໃຫ້ນ້ອງເພິ່ນຕັ້ງເຟສ ແຕ່ວ່ານ້ອງເພິ່ນຍັງບໍ່ໄດ້ໃສ່ເບີເນາະພີ່ນ້ອງ. ແຕ່ວ່າລໍໃຫ້ນ້ອງໃສ່ເບີກ່ອນ ແລ້ວໃຫ້ນ້ອງຕັ້ງ ແລ້ວກະບ່າວໄທມາລອບໜ້າເນາະ ກະຊິໄດ້ແຈກເຟສໃຫ້ FC ເນາະ ໄດ້ທັກຫາເນາະພີ່ນ້ອງ. ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະບ່າວຜູ້ໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ.